ມາເດີທຸກຄົນ ມາເດີ ມື້ນີ້ກໍມີຕຳປ່າມາແຊບໆມາກິນນີ້ນະ. ນີ້ ມາຊິບອກໃຫ້ໄດ້ມາເບິ່ງກັນ ໜ້າຕາມັນຊິປະມານນີ້ເນາະ ກິນແບບແຊບໆນົວໆເລີຍທຸກຄົນ. ໂອ້ໂຫ ໃຜເຫັນນ້ຳລາຍແຕກເລີຍບາດນີ້. ເອົາມາ ມາ ນີ້ມີຫອຍຫອມນຳອີກຈັກໜ້ອຍ ນີ້ໃສ່ລົງໄປເລີຍ ຈັດໜັກຈັດເຕັມໃຫ້ຕົວເອງໄປເລີຍນະທຸກຄົນເນາະ. ຫຼັງຈາກນັ້ນກໍຕຽມພ້ອມ ຕຽມລໍເວລາ ຈັດໃຫ້ຕົວເອງໄປເລີຍເນາະທຸກຄົນເນາະ. ໄດ້ເວລາເສີບແລ້ວ ເຕັມທີ່ໄປເລີຍ ຍາວໆໄປນຳກັນເລີຍທຸກຄົນ. ຈັດໄປເລີຍເນາະ ເຜັດໆສະໃຈເລີຍເນາະ. ບອກເລີຍວ່າຂ້ອຍນີ້ເປັນຄົນທີ່ມັກກິນຕຳບັກຫຸ່ງ ຫຼືວ່າສົ້ມຕຳອີ່ຫຍັງຕ່າງໆນີ້ ແບບມັກກິນແບບເປັນຊີວິດຈິດໃຈເລີຍທຸກຄົນ. ກິນຊຸມື້ກໍໄດ້ ບໍ່ເບື່ອນະ ແບບຄົນມັກກິນສົ້ມໆນະ ມັກກິນສົ້ມ ມັກກິນ ອັນນີ້ລົດຊາດແບບລົດຈັດໆ ພວກນີ້ລົດຕຳບັກຫຸ່ງນະ ແບບກິນໄດ້ຕະຫຼອດນະ ບໍ່ມີວັນເບື່ອເລີຍທຸກຄົນເນາະ. ສຳລັບໃຜທີ່ບໍ່ມັກກໍຕ້ອງຂໍອະໄພນຳເນາະ. ນີ້ກໍເປັນຫອຍຫອມໄວ້ທຸກຄົນ. ນີ້ກໍ ໂອ້ຍ ຄືມາຈີມຍາກຈີມຊ້າແທ້ເນາະ. ໂອ້ຍ ເອົາມືເອົາສະຖອນເຖົ້າເອີຍເນາະ. ນີ້ກໍເປັນຫອຍຫອມນີ້ແຫຼະ ແຊບຂະໜາດເດ້ຫອຍນີ້ນະ. ບອກໄດ້ເລີຍວ່ານີ້ ໃຜບໍ່ເຄີຍກິນຕ້ອງລອງເດີ ຫອຍນີ້ເດີ ເປັນຫອຍທີ່ແບບກິນແລ້ວຕິດໃຈແນ່ນອນ. ເປັນຫອຍມັນອອກຫວານໆ ຄັນໃຜບໍ່ເຄີຍກິນກໍເອົາໄປລອງເລີຍເນາະ. ຄ່ອນຂ້າງລາຄາສູງພໍສົມຄວນເນາະ ຫອຍຫວານນີ້. ບອກເລີຍວ່າມັນບໍ່ມີນ້ຳລາຍເຍີ້ມເລີຍທຸກຄົນ. ຫອຍນີ້ຈະເປັນແບບທຳມະດາບ້ານເຮົາ ຄືຄ້າຍໆຫອຍຈູບ ຫອຍນີ້ໄປນະທຸກຄົນເນາະ. ກໍມາກິນນຳກັບສົ້ມຕຳນີ້ ໂອ້ຍ ເຂົ້າກັນດີຂະໜາດເດີທຸກຄົນເນາະ. ສຳລັບໃຜບໍ່ເຄີຍກິນກໍເອົາໄປລອງເດີ ຫອຍຫອມນີ້ແຊບຄັກ ກັບຕຳບັກຫຸ່ງ ສົ້ມຕຳອີ່ຫຍັງຕ່າງໆນານານີ້. ໂອ້ຍ ຂ້ອຍສ່ຳໄດ້ ຄຳໄດ້ກິນນີ້ໝົດໃຈແລ້ວແຫຼະທຸກຄົນນະ. ຄັນໄດ້ກິນນີ້ໝົດເທົ່ານັ້ນເນາະ ເລື່ອງຄວາມແຊບຄວາມນົວໝົດເທົ່ານັ້ນ ຢູ່ກັບສົ້ມຕຳນີ້ແຫຼະ. ມາ ມີຂອງກັບແກ້ມຫຼາຍໆຢ່າງແລ້ວນີ້ກໍ ໂອ້ຍ ຈັດໄປເລີຍທຸກຄົນນີ້. ອູ້ຍ ເອົາ ຈັກຄຳຈັກບາດ ມາເດີ ມາເດີ ມາເດີ. ອູ້ຍ ແຊບຄັກອີ່ຫຼີ ຕ້ອງກັບມາກິນລອບສອງລອບສາມແລ້ວມັ້ງນີ້ເນາະທຸກຄົນເນາະ. ແຕ່ວ່າຫອຍຫອມນີ້ຫາຍາກເລີຍທຸກຄົນ. ນີ້ກໍຂອງຝາກມາຈາກຝັ່ງລາວເດ້ ຈັ່ງນີ້ແຫຼະ ຈັ່ງໄດ້ກິນ. ແຕ່ປົກກະຕິຢູ່ນີ້ບໍ່ມີດອກ ຢູ່ແຖວນີ້ບໍ່ມີຂາຍເນາະ. ກໍກວ່າຊິໄດ້ກິນກໍເອົາມາແຕ່ຝັ່ງລາວພຸ້ນແຫຼະທຸກຄົນເນາະ. ແຊບໆນຳກັນ ມາເດີ ມາເດີນີ້. ໂອ້ຍ ກິນຈັ່ງໃດກໍບໍ່ຄັກບໍ່ແນ່. ເອົາ ປ່ຽນວິທີການມັນກໍມາ ມາກິນແຊບໆໂລດນີ້. ໄປເຮັດງານມາເມື່ອຍໆກໍຕ້ອງກິນນີ້ແຫຼະ ມັນຈັ່ງຊ່ວງວະ ຊ່ວງວະໂລດນີ້. ຄັກເບິດເທົ່ານັ້ນ ຂອງແຊບ. ໂອ້ຍ ມີຫອຍເຊີຣີນຳພ້ອມໄດ໋ ນີ້ກໍໄດ້ ຄົນຕັບມາໃຫ້ ກໍເຈົ້ານີ້ກໍບອກເລີຍວ່າແຊບອີ່ຫຼີ ເຈົ້ານີ້ກໍໄດ້ ຄັກ ເຈົ້ານີ້ກໍແຊບສຸດຍອດເລີຍ ເຂົ້າກັນດີກັບເນຍ ຫອຍຫອມຕຳບັກຫຸ່ງນີ້. ໂອ້ຍ ໃຜໄດ້ກິນນີ້ກໍໝົດເທົ່ານັ້ນແຫຼະ. ໃຜຢາກ ມາເດີ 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 ບໍ່ເຄີຍກິນກໍລອງໄປເບິ່ງ ກິນເບິ່ງເດີພີ່ນ້ອງ. ນີ້ແຊບຄັກປານໃດ ກິນຜູ້ດຽວກໍໄດ້ເນາະ. ນີ້ມີຜັກກະເສດ ຍອດກະຖິນມາອີກນີ້. ໂອ້ຍ ເອົາຕົວໆໃສ່ອີກຈັກໜ້ອຍ. ແຊບເວີເລີຍ. ໂອ້ຍ ແຊບໆ ປາດໂທ້ ເຕັມໆເລີຍມື້ນີ້ ຈັດໜັກຈັດເຕັມເລີຍ. ໂອ້.